ແລະ ເບິ່ງແຍງເດັກ, ທັງມີນ້ຳໃຈຮັກອາຊີບແພງເດັກ. ຍ້ອນວ່າເດັກຄືໜໍ່ແໜງຂອງຊາດ, ເດັກໃນວັນນີ້ແມ່ນຜູ້ໃຫຍ່ໃນວັນໜ້າ. ກ່ອນຈະມາເຖິງຈຸດນີ້, ທຸກໆວຽກງານຂອງໂຮງຮຽນແມ່ນໄດ້ໃກ້ຊິດຕິດແທດຈາກທາງຂັ້ນເທິງ, ອຳນາດການປົກຄອງບ້ານ, ຄະນະພັດທະນາການສຶກສາຂັ້ນບ້ານ ແລະ ຜູ້ປົກຄອງເດັກ ເພື່ອຢາກໃຫ້ເຫັນຄວາມສຳຄັນຂອງການສຶກສາ, ພ້ອມທັງຊຸກຍູ້ໃຫ້ລູກໃຫ້ຫຼານໄດ້ເຂົ້າຮ່ຳຮຽນ. ມາຮອດປັດຈຸບັນນີ້, ເຫັນວ່າໂຮງຮຽນອະນຸບານໂນນສະຫວ່າງໄດ້ມີການພັດທະນາກວ່າເກົ່າ, ເຊິ່ງສະແດງໃຫ້ເຫັນມີຮົ້ວໂຮງຮຽນແໜ້ນໜາຖາວອນ, ໃຫ້ຄວາມປອດໄພແກ່ເດັກ, ມີເດີ່ນຫຼິ້ນເດັກ, ສະຖານທີ່, ສິ່ງແວດລ້ອມປອດໂປ່ງດີ, ມີການຕົບແຕ່ງສີສັນໂຮງຮຽນໃຫ້ຄວາມຈົບງາມພາຍໃນ ແລະ ພາຍນອກ. ແຜນພັດທະນາໂຮງຮຽນອະນຸບານໂນນສະຫວ່າງ ຄາດວ່າຈະເຮັດໃຫ້ໂຮງຮຽນເປັນໂຮງຮຽນສີຂຽວ ແລະ ຍົກສູງຄຸນນະພາບການສຶກສາ. ຂ້າພະເຈົ້າຕາງໜ້າໃຫ້ຄູພາຍໃນໂຮງຮຽນ ຂໍສະເໜີເຖິງຜູ້ປົກຄອງເດັກໃຫ້ເອົາໃຈໃສ່ລູກຫຼານ ໃນການມາຮັບມາສົ່ງເດັກ ແລະ ເອົາໃຈໃສ່ສົ່ງເສີມລູກຫຼານໃຫ້ໄດ້ເຂົ້າຮ່ຳຮຽນ. ຖ້າທ່ານໃດຄິດຫາໂຮງຮຽນໃຫ້ລູກຫຼານຂອງທ່ານ, ໂຮງຮຽນອະນຸບານໂນນສະຫວ່າງຍິນດີຕ້ອນຮັບລູກຫຼານຂອງທ່ານ. ຂໍຂອບໃຈ. ໂຮງຮຽນອະນຸບານແຫ່ງນີ້ໄດ້ຮັບການຮ່ວມມືຈາກອຳນາດການປົກຄອງບ້ານເປັນຢ່າງດີ, ຈຶ່ງໄດ້ເຮັດໃຫ້ໂຮງຮຽນນີ້ມີຄວາມປະດັບປະດາທີ່ສວຍງາມ. ດັ່ງທ່ານນາງ ເກດສະໜາ ຮອງ